ສະບາຍດີຕອນເຊົ້າທຸກຄົນ. ນີ້ບໍ່ຮູ້ປາຫຍັງ ເຮົາຊື້ມາອ່ອມເນາະ, ອ່ອມໃສ່ບັກບວບຫອມ ຜັກອີ່ຕູພ້ອມ. ອັນນີ້ເພິ່ນເປັນຕົ້ນຫອມ ຜັກຊີ ແລ້ວກະຄ້າຍໆປາພັນບ້ານເຮົາ ແຕ່ວ່າບໍ່ແມ່ນ. ຂໍອະໄພນຳຫຼາຍໆເນາະທຸກຄົນ. ພໍດີວ່າເປັນໄອຍັງບໍ່ເຊົາເນາະ. ນີ້ ບໍ່ຮູ້ພາສາໄທເຂົາເອີ້ນປາຫຍັງ ປາຫຼົດບໍ່ ປາຫຼົດ ປາຫຼາດ ມັນບໍ່ແມ່ນ ປາໂຕນ້ອຍໆ. ເຫັນຄ້າຍໆມັນປາພັນ ກໍເລີຍຊື້ມາແກງ ມາອ່ອມ ຫອມໆ ໃສ່ຜັກອີ່ຕູຫຼາຍໆນະ ຄືຊິແຊບ. ກໍເລີຍຊື້ມາ 50 ບາດນີ້ນີ້ ແພງໆ ໂລລະ 250 ພຸ້ນ. ບັກບວບກໍສີ່ໜ່ວຍຈຸກໆໄປເລີຍ ໃສ່ຫຼາຍໆ. ອັນນີ້ເຂົ້າເບືອເນາະ ແລ້ວກະຫອມ ຕົ້ນຫອມ ໂຕເອົາຫົວມັນມາຕຳນະ ຈະໄດ້ຫອມໆ. ໃສ່ພິກແຫ້ງເນາະ ເວລາໄປແກງຫອມໄດ໋. ຖ້າໃສ່ພິກດິບບໍ່ແຊບ ໃສ່ໄປເລີຍ. ນີ້ເພີ່ມເຕີມໃບບັກຂາມເຮົາ ເກັບມາໃສ່ຕົ້ມອຶ່ງແຕ່ພຸ້ນແຫຼະ ເກັບມາຫຼາຍໃສ່ບໍ່ເບິດ. ດຽວເຮົາຊິມາລ້າງຜັກ ລ້າງຕຽມໄວ້ເນາະ. ເຂົ້າເບືອເຮົາຕຳແຫຼກແລ້ວເນາະ, ດຽວເຮົາຊິໄປແກງບັດນີ້. ທຸກຢ່າງເຮົາຕຽມພ້ອມໝົດແລ້ວ. ປາເຮົາກໍລ້າງທຳຄວາມສະອາດລຽບຮ້ອຍເນາະ. ນີ້ເຂົ້າເບືອເຮົາທີ່ຕຳ, ເຮົາຊິແກງອັນນ້ຳມັນກ່ອນເນາະ ເພາະວ່າປາມັນສຸກໄວ. ເຮົາຊິແກງນ້ຳມັນສຸກ ແລ້ວກໍໃສ່ບວບ ໃສ່ຜັກອີ່ຕູ. ນີ້ ນ້ຳກະແລ້ວແຕ່ມັກເນາະ, ມັກສົດກໍໃສ່ຫຼາຍໆ ບໍ່ມັກສົດກໍໃສ່ໜ້ອຍໜຶ່ງກໍພໍ. ຕາມດ້ວຍອັນນີ້ ຕະໄຄ ໃບບັກກູດ ແລ້ວກະໃບບັກຂາມເນາະ ສົ້ມ ໃສ່ລົງໄປ ໃຫ້ມັນສົ້ມໆ ເວລາແກງມັນຈະບໍ່ຄາວ. ເຄັດລັບຄວາມອະລ່ອຍ ນ້ຳລ້າງຄົກເນາະທຸກຄົນ. ອັນນີ້ ນ້ຳລ້າງຄົກ ເອົານ້ຳຂະເບືອທີ່ເຮົາຕຳ ເຄື່ອງປຸງເຮົາກໍບໍ່ຫຼາຍເນາະ. ອັນນີ້ແປ້ງນົວ ເກືອ ແລ້ວກະລົດດີເນາະ ໃສ່ອັນນີ້ ໃສ່ລົງໄປ ແລ້ວກະນ້ຳປາແດກເນາະ ຂາດບໍ່ໄດ້ເລີຍ. ນ້ຳປາແດກ ວ່າຊິແກງເຜັດແດ່ເນາະ ເພາະວ່າໄວ້ຊຸດນ້ຳ ນ້ຳປາແດກລົງໄປ ຊ້ອນໜຶ່ງຫັ້ນແຫຼະ ບໍ່ແມ່ນຊ້ອນນ້ອຍເດ້ ຊ້ອນບ່ວງໃຫຍ່ ບ່ວງໜຶ່ງ. ນ້ຳມັນຟົດແລ້ວເນາະ ດຽວເຮົາເອົາໝາກບວບລົງ ໝາກບວບຫອມທີ່ເຮົາຕຽມໄວ້ເນາະ ເຮົາເອົາລົງ. ເຮົາໃສ່ບັກບວບໃຫ້ມັນສຸກກ່ອນເນາະ ສ່ວນຜັກອີ່ຕູ່ກັບອັນຕົ້ນຫອມຜັກຊີກໍໃສ່ຕອນເຮົາໃສ່ປາກໍໄດ້ເນາະ. ນີ້ ໂອ້ຍ ເປັນຫວັດເປັນໄອນີ້ ເປັນຍາກເຊົາ ຍາກເຊົາ ທໍລະມານ ໄອຢູ່ບໍ່ຢູ່ບໍ່ເຊົາ. ດຽວເຮົາຊິຊີມເບິ່ງລົດຊາດກ່ອນເນາະ. ເຮົາໃສ່ບັກບວບມັນສຸກແລ້ວຄ່ອຍໃສ່ປາທີຫຼັງເດີ. ຖ້າໃສ່ພ້ອມກັນແລ້ວປາມັນຊິສຸກກ່ອນ. ດຽວປິດຝາໄວ້ກ່ອນເນາະ ຊີມລົດຊາດ. ເຂັ້ມຂຸ້ນ ເຜັດ ນົວ ລຽບຮ້ອຍເນາະ. ລໍແຕ່ບັກບວບມັນສຸກ ແລ້ວກະເອົາປາລົງ ແລ້ວກະຜັກອີ່ຕູ່ລົງກະແລ້ວເນາະ. ງ່າຍໆ ແກງມື້ນີ້ງ່າຍແຮງ. ຕະແດນ ໝາກບວບເຮົາສຸກແລ້ວ. ດຽວເຮົາເອົາປາລົງເນາະ. ນີ້ປາ ແປັບດຽວກໍສຸກ ອັນປານີ້. ເອົາໄປໝົກກໍແຊບເດ້ປານີ້ ຄ້າຍໆກັນກັບປາ ບ້ານຂ້ອຍກໍເອີ້ນປາຫຍັງ ທີ່ມັນບໍ່ມີເກັດຄືກັນ ປາພັນເນາະ. ເອົາໄປໝົກແຊບໆເດ້ ເອົາມາອ່ອມແບບນີ້ກໍແຊບ. ໃສ່ຜັກອີ່ຕູ່ ຕົ້ນຫອມ ຜັກຊີລົງໄປ. ຕອນນີ້ກໍຫອມໆ ແລ້ວລຽບຮ້ອຍເນາະ. ອ່ອມປາເຮົາແບບບ້ານໆ. ຊິສັງເກດເບິ່ງວ່າສູດສາລະວັນນີ້ຕ້ອງຂາດເຂົ້າເບືອບໍ່ໄດ້ເນາະ ວ່າຈະເປັນແກງໜໍ່ໄມ້ ແກງປາ ແກງທຸກຢ່າງເນາະ. ແກງໝູ ແກງຫຍັງ ຕ້ອງຂາດເຂົ້າເບືອບໍ່ໄດ້ ເພາະວ່າເຂົ້າເບືອຊິເຮັດໃຫ້ນ້ຳເຮົານົວ ແລ້ວກໍເຂັ້ມຂຸ້ນເນາະ. ເວລາເຮົາສົດລົງໄປແບບ ເຫັນບໍ່ ປານີ້ເອົາລົງແປັບດຽວເປື່ອຍແລ້ວ. ເຮົາກະບໍ່ໄດ້ຄົນຫຼາຍເນາະ ດຽວມັນໝຸ່ນ. ເຮົາຄົນທຸກຢ່າງມັນເຂົ້າກັນ ເພາະວ່າເຮົາຊິມລົດຊາດແລ້ວມັນພໍດີແລ້ວ ເຮົາກໍບໍ່ຕ້ອງປຸງຫຍັງ ບໍ່ຕ້ອງຄົນເນາະ. ແລ້ວລຽບຮ້ອຍ ງ່າຍບໍ່ທຸກຄົນ? ແລ້ວລະເດີ ແກງປາຂອງຂ້ອຍ ຊິເອີ້ນວ່າອ່ອມກໍໄດ້ ແກງກໍໄດ້ນະ ແຊບໆ. ດຽວເບິ່ງໃກ້ໆ ນີ້ກຳລັງເດືອດໆເລີຍ ບວກໆໆ ກ້າງໃບບັກຂາມ ຫອມ ຕົວນີ້ຫອມແຮງ. ເຮົາກໍປິດແກັສໄດ້ເລີຍເນາະ ເພາະວ່າປາມັນສຸກແລ້ວ ລຽບຮ້ອຍ. ຄລິບນີ້ກໍຂໍລາພາຈາກໄປພຽງເທົ່ານີ້ເນາະ. ຍັງບໍ່ໄດ້ອາບນ້ຳອາບໃນເລີຍ ມາເຮັດກັບເຂົ້າໄວ້ ແລ້ວກໍໄປອາບນ້ຳ. ໄປແລ້ວ ສະບາຍດີ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ.